ໄດ້ຊະ ເປັນໄດ້ສຸຂະພາບເຊົາແລ້ວບໍ່? ນິ້ວຫາຍແລ້ວບໍ່? ຈັກ ມັນປາຍໄປປາຍ. ຮະ ເປັນຈັ່ງໃດເກາະ? ມາໄປແລ້ວ ໄປຂຶ້ນນ້ຳມັນ. ບໍ່ ລົດຫັ້ນເຫັນບໍ່? ຢູ່ໃສນະ? ໄປຂຶ້ນມັນກາງຄືນເລີຍນີ້? ເອີ ກາງຄືນກໍຍັງບໍ່ທັນແລ້ວ. ປາດ ໂອ້ ເອົາ ມັນຄືອຽງໄປແນວນັ້ນ? ມັນຄືຕີງແທ້. ໂອ້ ໂອ້ ຝັນດີຢູ່ບໍ່ແມ່ຕູ້ມື້ນີ້ນະ? ຝັນດີຢູ່ບໍ່ມື້ຄືນນີ້? ດີແລ້ວ. ເຮີ້ຍ ຝັນເຫັນຫຍັງ? ເອີ ຝັນເຫັນເປົາຈ້ະ. ຮະ? ຝັນເຫັນຄົນ. ຄົນແບບໃດນະ? ອ້າວ ບາດນີ້ຄ່ຳມືດຕື່ນຕາແດ່ເດີພີ່ນ້ອງເນາະ. ວ່າຊິມາມື້ນັ້ນ ມື້ນັ້ນມື້ນີ້ຢູ່ພີ່ນ້ອງເນາະ ຈົນຄ່ຳຈົນມືດ. ມື້ນີ້ກໍຫາກັນມາແຕ່ປ່ຽນຫຼັງຄາໃໝ່ ທັງພໍ່ນ້ອງເປວກັບພີ່ນ້ອງເນາະ ເພາະວ່າຫຼາຍມື້ຫຼາຍວັນແລ້ວພີ່ນ້ອງເນາະ. ແວະວົນວຽນມາຢ້ຽມຢາມອັບເດດຖາມຂ່າວເບິ່ງນຳກັນກ່ອນເນາະ ເປັນຈັ່ງໃດເດ້ ທາງນ້ອງມາຍນ້ອງທາຍ. ນານແລ້ວເນາະພີ່ນ້ອງເນາະ. ເອົາ ດຽວເຂົ້າມາເບິ່ງທາງເຮືອນແມ່ນ້ອງນ້ຳກ່ອນ ແລ້ວຈັ່ງພວກໄປພຸ້ນເນາະ. ເອົາ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າ. ອ້າຍ ຄືຄ່ຳຄືມືດແທ້ນີ້ ຄືບໍ່ໄຕ້ຟືນໄຕ້ໄຟເອື້ອຍ? ສະບາຍດີ. ບໍ່ ຢູ່ດີມີແຮງ ສະບາຍດີເນາະ. ປອກໜໍ່ໄມ້ອີກຄືເກົ່າ. ໂດຍ. ໂອ້ ຍັງບໍ່ນັ້ນຢູ່ອັນນີ້ເນາະ. ຫຼາຍບໍ່ຫຼາຍ. ເອີ ແຕ່ວ່າຊ່ວງນີ້ມັນຍັງມີແຕ່ຫຍັງເກາະ ມີແຕ່ໜໍ່ນ້ອຍ ໆ ພວກອັນນີ້ເນາະ ເຂົາຮ້ອງເນາະ ພວກແໜງພວກຫຍັງເນາະ ບໍ່ແມ່ນນີ້. ມືດເນາະ. ເປັນຈັ່ງໃດເນາະ ມາໄປທາງນັ້ນກ່ອນ ທາງຢູ່ບໍ່ ທາງນ້ອງມາຍເອື້ອຍ? ຍັງ ເຂົາທັນມາແຕ່ກົນມັນ. ໄປກົນມັນບໍ່? ໂດຍ. ປ້າ ໄປກົນມັນຢູ່ໃສນະ ໂຫກະເລຍແທ້. ເອົາແຮງເຂົາ. ໂອ້ ຈົນຄ່ຳຈົນມືດເນາະ. ແມ່ນ ຍັງບໍ່ມາຢູ່. ຍັງແຕ່ນ້ອງທາຍ. ອໍ ຢູ່ແຕ່ນ້ອງທາຍບໍ່? ຊິບໍ່ແມ່ນຊຸຍອີກແລ້ວບໍ່ເນາະ ມື້ນີ້ມາ ມື້ນີ້ກໍຍັງບໍ່ພໍ້ຢູ່ເນາະ. ບໍ່ແມ່ນນອນຢູ່ພຸ້ນບໍ່ຈັກບໍ່? ບໍ່. ເຂົາຂຶ້ນເຕີມລົດຢູ່ປະມານ ເອີ ອັນໄປຂຶ້ນແຮງຢູ່ໃສ ກໍຢູ່ບ້ານນີ້ບໍ່? ຢູ່ບ້ານ. ເອີ ອັນທາງມັນເຈົ້າເດ້ສະ ເປັນຈັ່ງໃດ ກົນລະບໍ່? ຍັງ. ໂອ້ເນາະ ມັນກໍຄືວ່າໄດ້ ປີນີ້ກໍບໍ່ຄ່ອຍເປັນລາຄາປານໃດເນາະ. ແມ່ນ. ລາຄາ ມັນກໍບໍ່ງາມ ບໍ່ຄ່ອຍສູງ. ຈູໄຟເຮັດຫຍັງຊະນີ້? ຢູ່ຕົ້ມໜໍ່ໄມ້. ຕົ້ມໜໍ່ໄມ້. ໂດຍ. ໂອ້ເນາະ ຄັກແລ້ວນີ້. ທາງອັນນັ້ນເດ້ສະ ທາງລູກສາວເດ້ ນ້ອງນ້ຳເດ້. ອ້າຍເນາະ ເອົ້າ ບໍ່ໄດ້ພໍ້ໜ້າພໍ້ຕາແຕ່ເຫິງເດ້ເນາະ ກໍຢາກມືດໆແດ່ເດີເນາະ. ສະບາຍດີຢູ່ບໍ່ ບໍ່ສຽງ ດົນ ນານແລ້ວເນາະ. ເພາະວ່າຊ່ວງນີ້ກໍຜູ້ໃດສ່ວນຫຼາຍຈະຢູ່ແຕ່ບ້ານສະແລວ ບໍ່ໄດ້ຄ່ອຍເຂົ້າມາປະຈຳການຢູ່ບ້ານສະແລວ. ແກງເນາະ ແກງຕົ້ມເອົາ ໜໍ່ໄມ້ແບບຊີ້ມັນຄັກ ບໍ່ຕ້ອງຕຳ ບໍ່ຕ້ອງອັນນີ້ຫຼອກ ອັນຕົ້ມແບບຫຍ້ຳແບບຊີ້ຄັກເລີຍ. ໂອ້ ວ່າຊິມາຢ້ຽມຢາມນັ້ນແຫຼະ ພວກໄປເບິ່ງທາງນ້ອງມາຍ ແຕ່ວ່າຍັງບໍ່ທັນມາຢູ່. ຢູ່ແຕ່ໜອງຄາຍເນາະ. ເອີ ເອົາ ອັນນີ້ຫາຂາຍບໍ່ນີ້ ຄືຫາກິນ? ຫາກິນ. ຫາກິນບໍ່? ໂດຍ. ໂອ້ ຂາຍບໍ່ໄດ້ແລ້ວ ເບິດແລ້ວເນາະ. ໂດຍ. ໜໍ່ໄມ້ບໍ່ຄ່ອຍມີເດ້ເນາະ ຫາຍາກເດ້. ໜໍ່ໄມ້ຫາຍາກເລີຍຍາມນີ້. ເອີ ໂອ້ຍ ລົມໜາວແລ້ວບາດນີ້ເນາະ ເລີ່ມເຢັນມາເດ້. ກະເປົາຍັງໃສ່ຢູ່ໃນ ມັນຄືຫຼາຍແທ້ນະ. ອັນນັ້ນແພບັດ. ອໍ ແພ ບັດຕາກເຂົ້າເລີຍ ແພບັດຕາກເຂົ້າ. ໂດຍ. ຢູ່ເຂດນີ້ຍັງ ສັນຍານກໍຍັງບໍ່ມີຄືເກົ່າບໍ່ເນາະ? ແມ່ນ. ຍັງບໍ່ໄດ້ບໍ່? ໂດຍ. ຍັງຫາຍເຫີນຄືເກົ່າຢູ່ເນາະ? ໂດຍ. ໂອ້ຍ ຍອມແຕ່ມານີ້ແຫຼະ ສັນຍານນີ້ພີ່ນ້ອງເນາະ ມັນຍາກແດ່. ໃສ່ເບິ່ງກ່ອນ ດຽວຍ່າງໄປເບິ່ງທາງນ້ອງມາຍກ່ອນເດີ ເດີ. ໂດຍ. ພວກໄປເບິ່ງທາງນັ້ນກ່ອນ ບໍ່ໄດ້ມາແຕ່ເຫິງນະ ມາກໍຄ່ຳມືດແລ້ວ. ອັນທາງເອື້ອຍເດ້ ສະເປັນໃດ ສຸຂະພາບເຊົາແລ້ວບໍ່? ນິ້ວຫາຍແລ້ວບໍ່? ຈັກ ມັນປາຍໄປປາຍ. ຮະ? ເປັນຈັ່ງໃດເກາະ? ຢາກເຊົາຢູ່ ຍັງມັນບໍ່ໄດ້ມື້ ມັນເຊົາ ຢ້ານມັນມື້ອີກ. ອໍ ເຊົາຢູ່ ແຕ່ວ່າຢ້ານມື້ ກໍຄືຢ້ານມັນກັບມາອີກ. ໂດຍ. ດຽວນີ້ເຮັດວຽກໄດ້ຢູ່. ແມ່ນໆ ຈົນເຊົາຮູ້ວ່າມັນເຊົາຄັກພຸ້ນລະ ຈັ່ງວ່າເຊົາເນາະ. ແມ່ນ. ຍັງບໍ່ຮູ້. ໂດຍ. ບໍ່ແມ່ນຄັນນີ້ບໍ່? ເຂົາຍັງບໍ່ທັນໃສ່ລົດ. ເອົາ ບໍ່ເປັນຫຍັງ ດຽວເຂົ້າໄປຫາເບິ່ງກ່ອນ ມີໃຜຢູ່ກໍຖາມຜູ້ນັ້ນແຫຼະເນາະ. ນ້ອງເພິ່ນບໍ່ໄດ້ມາແຕ່ເຫິງແລ້ວ ມາມື້ນີ້ກໍນຶກວ່າຄ່ຳມືດແລ້ວວ່າຊິມາ ພົບເຈີກໍຍັງຢ້ານບໍ່ພໍ້ອີກຢູ່ເນາະ. ເຂົາເວົ້າຄົນຂະຫຍັນນີ້ພວກນ້ອງ ບໍ່ໄດ້ຢູ່ຊື່ໆ ຍາມວຽກ ຍາມວຽກຍາມງານເນາະ. ແມ່ນ. ເປັນຄົນມາ. ມາຊະເລີຍ ເຮົາໄປພຸ້ນກ່ອນເດີ. ໂດຍ ເອົາ ຢູ່ດີມີແຮງເນາະ. ໂດຍ. ອັນ ພ້ອມໜ້າພ້ອມຕາເບິດຢູ່ບໍ່ ສະ ຢູ່ເຮືອນຊານນີ້? ໄປກົນມັນ ໄປກົນມັນອີກ. ໂອ້ ເນາະ ມີແຕ່ ໂອ້ ຊ່ວງນີ້ເຂົາເຈົ້າກົນມັນຫຼາຍເນາະ. ເອົາ ເອົາແຫຼະເນາະ ຊ່ອຍກັນ ຕ່າງຄົນຕ່າງຊ່ອຍກັນ ຄືທາງນ້ອງສອນມື້ວານນີ້ແຫຼະ ລາວກໍຊ່ອຍແຮງ ດຶງໄປດຶງມາ ພີ່ນ້ອງເອີຍເນາະ. ຄ່ຳມືດແດ່ເດີມື້ນີ້ເນາະ. ເຈົ້າຢູ່ຢູ່ບໍ່? ມີໃຜແດ່ຢູ່ເຮືອນນີ້? ວ້າຍ ຫຼອກໄຟຮຸ່ງຄັກແທ້ນີ້ເນາະ. ເອົາ ມາເບິ່ງກ່ອນ. ເຖົ້າສັກຢູ່ບໍ່? ເຖົ້າສັກນະ ເຮີ. ເອົາ ເບິ່ງກ່ອນເດ້ ທາງແມ່ຕູ້ໄອໃສ່ເລີຍ. ໄປແລ້ວ ໄປໃສລະບັດນີ້? ຮະ? ໄປ ໄປແລ້ວ ໄປຂຶ້ນນ້ຳມັນ. ບໍ່ ລົດຫັ້ນເຫັນ ຢູ່ໃສນະ? ໄປຂຶ້ນມັນກາງຄືນເລີຍນີ້? ກາງຄືນກໍຍັງບໍ່ທັນແລ້ວ. ປາດ ໂພດອີ່ຫຼໍອັນນີ້ເນາະ. ເອົາແຮງໝູ່ ເອົາແຮງໝູ່. ອັນວ່າໄປຂຶ້ນມັນກາງຄືນເລີຍຊັ້ນບໍ່? ແນວນັ້ນແຫຼະ. ໂອ້ຍເນາະ ຍັງບໍ່ແລ້ວ. ຍັງ ນັ້ນ ນ້ອງທາຍບໍ່? ເພິ່ນນີ້ພີ່ນ້ອງເອີຍ ເອົາເນາະ ເບິ່ງຊະ ບໍ່ເຊັງຂຶ້ນໄປເບິ່ງເທິງແດ່ເດີ ໄດ້ບໍ່? ໄດ້ ໄປຢືນຢູ່ຫັ້ນກໍໄດ້ ໄປລະ. ອັນ ເຮັດຫຍັງກິນແລງນະ ເຂົ້ານ້ຳ? ມີແນວຢາກກິນ ມີແນວຢາກກິນ. ເອົາ ນັ່ງນີ້ກໍໄດ້ລະ. ໂອ້ຍເນາະ ເອົາ ສະບາຍດີພີ່ນ້ອງອີກຮອບໜຶ່ງ. ມາຮອບນີ້ກໍຍັງບໍ່ພໍ້ເອື້ອຍເຈົ້າຢູ່ເນາະ. ໂດຍ. ເອົາ ໃໝ່ກ່ອນ. ໄປແຕ່ເຊົ້າພຸ້ນບໍ່? ໂດຍ. ອັນແບບໄປຊ່ອຍຊື່ໆບໍ່ລະ? ບໍ່ໄດ້ແບບວ່າຮັບຈ້າງຮັບຫຍັງບໍ່ນີ້ນະ ເອື້ອຍເຈົ້າ? ບໍ່ຮູ້. ໄປຊ່ອຍແຮງເຂົາເຈົ້າຊື່ໆບໍ່? ບໍ່ຮູ້. ເຮົາໄປກັບໃຜນະ? ແມ່ເຮົາ ພໍ່ເຮົາ. ອໍ ໄປນຳກັນສາມຄົນເລີຍເນາະ. ໂດຍ. ຊິມາຈັກໂມງບັດນີ້? ບໍ່ຮູ້. ເອົາ ປົກກະຕິຄືມື້ອື່ນຈັ່ງຊີ້ ມື້ວານນີ້ເດ້ ສາວລາວກໍໄປຢູ່ບໍ່? ໄປ. ໄປແຕ່ມື້ວານນີ້. ຈັກໂມງລາວມາບັດນີ້? ບໍ່ຮູ້ ຂຶ້ນໝົດມັນນັ້ນນະ. ໂອ້ ຢ້ານເລິກຢູ່ຊັ້ນມື້ນີ້ເນາະ. ໂດຍ. ບັດນີ້ຊຸມເຈົ້ານີ້ຢູ່ກັບໃຜ ມີໃຜແດ່ຊະຢູ່ເຮືອນນີ້ເນາະ? ກັບນ້ອງເຮົາ. ຢູ່ກັບແມ່ຕູ້ບໍ່? ໂດຍ ກັບແມ່ຕູ້ກັບນ້ອງເຮົາ. ສອງສາມຄົນເນາະ. ໂດຍ. ເປັນຈັ່ງໃດຕູ້ເຢັນ? ດີ. ຫຶ? ມີຫຍັງແຊ່ຢູ່ໃນນະ? ມີແຕ່ນ້ຳ. ມີແຕ່ນ້ຳ? ໂດຍ. ໂອ້ຍ ແນວກິນເດ້ຊະ? ບໍ່ມີ. ຕາຍແລ້ວບາດນີ້ເນາະ. ຫາຜັກຫາຫຍັງເນາະມາແຊ່ ປູປາເດ້ ສະບໍ່ໄດ້ມີບໍ່ ຊ່ວງນີ້ນະ ບໍ່ໄດ້ຫາບໍ່? ບໍ່. ມີແຕ່ເຮັດສວນແຫຼະ. ເຮັດແຕ່ສວນ. ໂດຍ. ສວນຜັກຫັ້ນບໍ່? ໂດຍ. ເອີ ງາມຢູ່ບໍ່ສວນຜັກເຈົ້າ? ງາມຢູ່. ໂອ້ ຈັກໜ້ອຍກະດົກໄດ້ມາຂາຍໄດ້ນີ້ເນາະ. ເອົາໃຫ້ເຮັດງາມໆເນາະ. ໂດຍ. ເອົາ ມາມື້ນີ້ກະບໍ່ພົບເຈີອີກ ອັນນີ້ແຫຼະພີ່ນ້ອງເນາະ ຖືຄວາມຂະຫຍັນ ແລ້ວກະຕິດໂຕໄວ້ຕັ້ງແຕ່ເຮົາຕິດຕາມມາຈົນຮອດປັດຈຸບັນ ຕອນນີ້ກະຍັງຄືເກົ່າຢູ່ເນາະ. ອັນກະເປົາຫຍັງຊະນີ້ລະ? ເປົາເຂົ້າ. ເຂົ້າເປືອກບໍ່ ເຂົ້າສານ? ຫຶ? ເອີ ອ້າວ ໃຜນະ? ນ້ອງເຮົາ. ໃຜ ທ້າວສັກບໍ່? ທ້າວສັກ ທ້າວສຸດ ທ້າວແຊກ ສາມຄົນ. ໂດຍ. ຢູ່ນຳກັນນີ້ເບິດເລີຍເນາະ. ໂດຍ. ອ້າວ ບໍ່ໄດ້ມາແຕ່ເຫິງແລ້ວ ບັດນີ້ພາບ່າວຊຽງໄປເບິ່ງຫ້ອງຄົວແດ່ເນາະ. ໂດຍ. ໄປ ໄປເບິ່ງກໍໄດ້ພີ່ນ້ອງ. ໃຊ້ຕູ້ເຢັນເປີດໃຫ້ເບິ່ງກ່ອນ ອ່ະ ເປັນຈັ່ງໃດ? ເອົ້າ ມັນຄືອຽງໄປແນວນັ້ນ? ມັນຄືຕີງແທ້? ໂອ້ ໂອ້ ນ້ຳເນາະ. ໂດຍ. ເອີ ເອົາ ພໍຫາແນວຮອງນັ້ນ ມັນອຽງເດ້ ມັນກໍເປັນຢຸດໆໆ ຊິດອກ. ເອົາ ໂອເຄ ໄປ ດຽວໄປເບິ່ງເພິ່ນກ່ອນ. ຫັ້ນເດ້ ມາແລ້ວບໍ່? ບໍ່ແມ່ນບໍ່ຫະ? ບໍ່ແມ່ນ. ໃຜນັ້ນນະ? ນ້ອງຂອງນ້ອງນ້ຳ. ເອີ ນ້ອງຕະ ຍັນເລິກພຸ້ນແລ້ວຊະນີ້ເນາະ ໄປຂຶ້ນມັນ ແບກກະສອບມັນເນາະ. ໂດຍ. ໃຊ້ຫ້ອງຄົວເຈົ້າຄືມືດແທ້ນີ້? ໃຊ່ ບໍ່ໄດ້ຈຸໄຟບໍ່ມື້ນີ້ນະ? ບໍ່ ໝົດເຮົາໜຶ້ງແລ້ວເຂົ້າ. ໜຶ້ງເຂົ້າແລ້ວ? ໂດຍ. ໂອ້ຍ ຍ່າໜຶ້ງເຂົ້າແລ້ວບໍ່ຍ່າ? ໂດຍ. ໄດ້ຫຍັງກິນແລງນະ? ຍັງບໍ່ທັນໄດ້ກິນ ໜຶ້ງແລ້ວ. ເອີ ກັບເຂົ້າເດ້ ໄດ້ຫຍັງກິນ? ນີ້ນະ ກິນແຕ່ເຂົ້າລ້າໆ. ກິນແຕ່ເຂົ້າລ້າໆ. ຈ້ຳໝາກເຜັດນະ. ໂອ້ ຈ້ຳໝາກເຜັດ. ນີ້ເປັນເຮືອນຄົວເນາະ ໝ່ອງຢູ່ໝ່ອງເກົ່າຄືເກົ່າຄືເດີມ. ພາສະໄປນັ່ງຕຽງພຸ້ນກໍໄດ້ ອັນນັ່ງກັບອາຍະນີ້ກໍໄດ້ ນັ່ງນຳກັນກໍໄດ້. ເອົາອັດໃນ ບໍ່ໃຊ້ກະໂຕ. ໂອເຄ ເອົາ ພີ້ໆລະ ມານັ່ງຝັ່ງນີ້ກໍໄດ້. ມານັ່ງຝັ່ງນີ້ກໍໄດ້. ມັນຍັງແມັກໂຄໃຜນະ ປາດໂທ້ ນ້ອງເຮົາ. ໂອ້ ເມື່ອຈົກນາຢູ່ ບໍ່ຊຽງຢ່າໄປຫຍັງອັນນີ້ເນາະ. ໄປນຳພໍ່. ເອີ ຈູຈະເຈົ້າ. ໂອ້ ມີຮອດອັນເກດ ມີຮອດອັນຕັກນຳອັນນີ້ເນາະ. ເອີ ພ້ອມສອງລະບົບເລີຍ. ຄັກແລ້ວນີ້ ປັບໜ້າທາງເຂົ້າເຮືອນນີ້ ຫ້ວຍ ສະບາຍເລີຍ ບໍ່ຕ້ອງຈ້າງຫຼາຍຄັນ ຈ້າງຄັນດຽວນີ້ຈົບເລີຍ. ຈົບ ຈົບ. ໂອ້ຍເນາະ. ເອີ ເອົາ ມີແຕ່ວ່າແຮບ ບໍ່ເປັນຫຍັງ ດຽວມາຮອບໜ້າກ່ອນ ຈັ່ງມາຢ້ຽມຢາມໃໝ່ເນາະ. ທາງນ້ອງມາຍກໍບໍ່ຢູ່ພີ່ນ້ອງເອີຍ. ໂດຍ. ເພາະວ່າໄປຂຶ້ນມັນ. ປ້າ ໄກບໍ່ໝ່ອງໄປນະ ຢູ່ໃສນະ? ນີ້ທາງນີ້. ຮະ ຂຶ້ນໄປ ຂຶ້ນໄປຫຼັງນີ້ບໍ່? ບໍ່ໄດ້ໄກສ່ຳໃດ. ໄປເອີຍ ພວກເຮົາ. ແຕ່ວ່າກໍຢ້ານເລິກພຸ້ນແລ້ວເນາະ. ໄປນຳກັນສາມແມ່ລູກ. ເອົາແຮງໝູຍາມແລ້ວ ຊ່ອຍກັນເນາະ. ໂດຍ. ເອີ ເອົາ ມັນພໍດີແລ້ວຊະ ອັນນັ້ນພີ່ນ້ອງ ຜູ້ຊຽງເອົານີ້ ຖົງຍັງຊີບມາຝາກມາຕ້ອນເດີ. ໂດຍ. ເອົາພິກຫ້າວ. ມີພິກຫ້າວແມ່ຕູ້ ຄັນວ່ານັ້ນເອົາໃນມັນປູກກໍໄດ້ ຄັນວ່ານັ້ນກໍ ຫຍັງໄດ້ຢູ່ໃນນີ້ກໍ ເອີ ກໍຍັງຄິດຮອດຄິດເຖິງຄືເກົ່າ ແຕ່ວ່າຊ່ວງນີ້ນານໆທີ ບໍ່ຊັ້ນຊິເຂົ້າມາຫາ. ອັນນີ້ນ້ຳຕານຍັງຢູ່ບໍ່ລູກ? ໃນຫ້ອງຄົວເຈົ້າ ໝົດແລ້ວ. ໝົດແລ້ວ. ເອີ ເອົາ ອັນນີ້ນ້ຳຕານເດີ ນ້ຳຕານ ແລ້ວກໍແປ້ງນົວ. ເອົາ ມີເນາະ ມີສາມຫໍ່ ຫຼື ສີ່ຫໍ່. ເອົາ ເອົາ ອັນນີ້ປາແດກ ປາແດກໃສ່ ອັນນີ້ ໃສ່ ເອີ ໃສ່ພິກເກືອຫຍັງກໍວ່າກັນໄປເນາະ. ອັນນີ້ເກືອໄດ້ມີຢູ່ບໍ່? ຍັງຢູ່ບໍ່? ໝົດແລ້ວເກືອ. ເບິດແລ້ວບໍ່? ເອົາ ມາອີກຖົງໜຶ່ງ. ເຮີ້ຍ ນີ້ຄືລືແທ້ນີ້ເຮີ. ເອົາລະ. ກົບມາຫາ. ໂອ້ຍ ນັ່ງລົງ ນັ່ງລົງ. ດອກຖືແລ້ວ ສະໂດດສະເດດແລ້ວບາດນີ້ ຮື້ແລ້ວບາດນີ້ ດື້ແທ້ນີ້. ເອົານົມ ເອົານົມໃຫ້ລາວ ແລ້ວກໍລາວໄປແລ້ວ. ເອົາ ໄປ ເລື່ອງນັ້ນຍັງຢູ່ເລີຍ. ເຂົ້າຊັກບໍ່ ຊື່ມັນບໍ່? ຊຸດ ຊຸດບໍ່? ອັນທີ່ບໍ່ຊຽງພາໄປຫາໝໍຫັ້ນບໍ່? ໂດຍ. ນັ້ນນະ. ລອດໄປບຸດບິດລາວກໍເນາະ. ເອົາ ອັນນີ້ນົມໄປແລ້ວ ເອົາໄປແຊ່ຕູ້ເຢັນໄວ້ ມີຊ່ຳນີ້ແຫຼະເນາະ ແລ້ວກໍຖົງເອົາໄວ້ໃສ່ໃນຢູ່ໃນກິນ. ເອົາລະເນາະ ອັນນີ້ເປັນຖົງຍັງຊີບ ທາງຜູ້ໃຫຍ່ໃຈບຸນ ທາງພໍ່ຫົງຄຳເນາະ ທາງພໍ່ຫົງຄຳ ມາຢ້ຽມຢາມຖາມຂ່າວ ເອົາເປັນນີ້ແຫຼະ ເພາະວ່າເຂົ້າເຂົາເຈົ້ານີ້ມີຢູ່ ເອົາແຕ່ແນວຢູ່ແນວກິນເປັນຖົງຍັງຊີບນີ້ແຫຼະ. ຝັນດີຢູ່ບໍ່ແມ່ຕູ້ມື້ນີ້ນະ? ຝັນດີຢູ່ບໍ່ມື້ຄືນນີ້? ດີແລ້ວ. ເຮີ້ຍ ຝັນເຫັນຫຍັງ? ຝັນເຫັນເປົາຈ້ະ. ຮະ? ຝັນເຫັນຄົນ. ຄົນແບບໃດນະ? ຄົນມາເຮືອນນີ້ນະ. ແບບໃດ? ເພິ່ນພະຍາຍາມແລ້ວບໍ່? ອໍ ເພິ່ນບອກຫຍັງຢູ່ບໍ່? ບອກພະຍາຍາມຫັ້ນແຫຼະ ໄປຫຍັງ ພະຍາຍາມພວກເຈົ້າຫັ້ນແຫຼະ ວ່າ. ບໍ່ໄດ້ບອກເລກບອກເບີບໍ່? ອໍ ບໍ່ໄດ້ບອກແນວນັ້ນນະ. ເອົາ ຢ່າດອກຊະເນາະ. ນຶກວ່າຝັນດີຝັນຫຍັງ ວ່າ ໂອ້ຍ ມີຄົນບອກໂຊກບອກລາບຫັ້ນນະ. ແນວນັ້ນບໍ່ເຄີຍມະ. ໂອ້ຍເນາະ ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍເນາະ. ໄປຊະເນາະ ມີແຕ່ວ່າມາໄວໄປໄວໄດ້ເດີ. ໂດຍ. ພຸ້ນລະ ດຽວຊິມາຢ້ຽມຢາມໃໝ່ ແຕ່ວ່າມື້ອື່ນກໍຢ້ານບໍ່ຢູ່ອີກ ນ້ອງມາຍເນາະ. ບາງເທື່ອກໍຢູ່. ມື້ອື່ນບໍ່? ຊ່ວງນີ້ ອັນຊ່ວງນີ້ເອື້ອຍເຈົ້າບໍ່ໄດ້ຫາເຄື່ອງຂາຍບໍ່ຊະລະ? ໄປຫາຢູ່. ຫາມາຂາຍຢູ່ເນາະ. ໂດຍ. ຫາຫວາຍຂາຍຫັ້ນ. ຫາຫວາຍ ຫາຕາວເນາະ. ຫາໄມ້ຂາຍ ຕອນເຊົ້າມື້ນັ້ນ. ເອົາ ອັນນັ້ນເນາະ ແຕ່ລະຄູ່ແຕ່ລະຄົນນີ້ກໍໃຫຍ່ເປັນແສບເປັນສາວເບິດແລ້ວພີ່ນ້ອງ. ແຕ່ນ້ອງທານີ້ກໍເຮົາພົບເຈີກັນແລກໆ ຍັງນ້ອຍໆ ດຽວນີ້ກໍເປັນສາວແລ້ວເນາະ ໃຫຍ່ແລ້ວ. ຈັ່ງໃດກໍໄດ້ລູກໄດ້ຜົວແລ້ວບາດນີ້. ລູກໄດ້ຜົວແລ້ວມານີ້ກໍລູກຫຼານ ຫຼານເຕັມເມືອງແລ້ວບາດນີ້. ເນາະ. ໄປຕອກກ້ວຍ. ໄປຊະເດີນ້ອງເດີ. ໂດຍ. ມີແຕ່ວ່າຫັ້ນແຫຼະ ດຽວບໍ່ຊຽງຊິມາຢ້ຽມຢາມຖາມຂ່າວໃໝ່ເນາະ. ເດີນທາງກ່ອນ ມີແຕ່ຫາຢູ່ຫາກິນໂລດຊຸມເຈົ້າບັດນີ້ເນາະ ຢູ່ເຮັດວຽກເຮັດກິນຊະ. ມື້ໜ້າມື້ໃນພຸ້ນລະຊິມາຢ້ຽມຢາມຖາມຂ່າວໃໝ່. ຢູ່ດີມີແຮງ. ສະບາຍດີ. ໂອເຄ ມາເດີ ຢ່າເດີ ຢ່ານະ ບໍ່ບອກເລກເນາະ. ເລກຫຍັງ ເລກຫຍັງມື້ນີ້? ເອົາ ເລກຫຍັງຊິອອກມື້ນີ້? ບໍ່ມີມາລູກ ໂອ້ຍ ເລກ ບໍ່ເຄີຍໄລ່ ບໍ່ເຄີຍໄລ່ເນາະ. ໂອເຄ ບໍ່ເປັນຫຍັງ ເວົ້າຫຍອກຫົວມ່ວນຊື່ໆເດີ. ບໍ່ໄດ້ວ່າສະໜັບສະໜູນການຫຼິ້ນໄດ໋ພີ່ນ້ອງເນາະ ເວົ້າຫຍອກຫົວມ່ວນໃນຄລິບຊື່ໆ. ໄປຫັ້ນແຫຼະເນາະ ມີແຕ່ວ່າມາຮອບນີ້ກະສຸຍອີກຄືເກົ່າມື້ນີ້ພີ່ນ້ອງເນາະ ບໍ່ໄດ້ພົບເຈີທາງນ້ອງມາຍ ເພາະວ່າຄືເຮົາຮູ້ແຫຼະພີ່ນ້ອງເນາະ ຖືຄວາມຂະຫຍັນບັງຄັບໄປຕະຫຼອດເນາະ. ນານໆທີມາຢ້ຽມມາຢາມ ເຮົາບັດເປັນຄົນສຸຍຊ້ຳ ບາດນີ້ພີ່ນ້ອງບໍ່ພົບເຈີຊ້ຳເນາະ. ເອົາຫັ້ນແຫຼະເນາະ ຈັ່ງໃດກະຮອບໜ້າຮອບໃນຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເນາະ. ມື້ນີ້ມັນຄ່ຳມັນມືດແລ້ວ ທາງພໍ່ນ້ອງເປວຊິໄດ້ຂໍຕົວເດີນທາງແລ້ວ ໄປຫາກິນເຂົ້າກິນນ້ຳ ເຂົ້າຫ້ອງເຂົ້າຖ້ຳເຂົ້າຮູກ່ອນບາດນີ້ພີ່ນ້ອງເນາະ. ເອົາ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທາງພໍ່ຫົງຄຳເນາະ. ອັນນີ້ກໍໄດ້ຊ່ວຍເຫຼືອເບື້ອງຕົ້ນເນາະ ເຖິງຊິເປັນເຄສທີ່ເຮົາຊ່ອຍໆກໍແມ່ນຕາມພີ່ນ້ອງເນາະ ແຕ່ວ່າເຮົາກໍນານໆທີມາຢ້ຽມມາຢາມ ກໍໄດ້ ເອົາ ຖືວ່າເປັນຖົງຍັງຊີບເນາະ ພໍໄດ້ມອບໃຫ້ທາງເພິ່ນນີ້ພໍໄດ້ຢູ່ໄດ້ກິນ ກໍຖືວ່າເປັນອາຫານການກິນແນວອີ່ມທ້ອງອີ່ມໄສ້ເນາະ. ຈັ່ງໃດກໍຂໍໃຫ້ບຸນກຸສົນກັບຄືນຫາທາງພໍ່ຫົງຄຳເນາະ ພ້ອມຄອບຄົວ ຈະມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງທຸລະກິດກໍຂໍໃຫ້ປະສົບຄວາມສຳເລັດເນາະ ບຸນຮັກສາເທວະດາຄຸ້ມຄອງເດີເນາະ. ເອົາ ໄປແລ້ວພີ່ນ້ອງເອີຍ ບາຍບາຍເດີພີ່ນ້ອງເດີ ສະບາຍດີ. ຟ້າມືດແທ້ມືດວ່າ.